ສະບາຍດີເດີທຸກຄົນ, ມື້ນີ້ຂ້ອຍຊິພາຊຸມເຈົ້າໄປເບິ່ງສວນໝາກແຕງແມ່ຂ້ອຍເນາະ ທີ່ລາວປູກໄວ້ຂ້າງແຈນາ. ອັນນີ້ກໍຈະເປັນທາງທີ່ວ່າໄປສວນລາວເນາະ, ຫຍ້າກໍຂຽວໆ ເພາະວ່າຊ່ວງນີ້ມັນເປັນລະດູຝົນເນາະ, ປ່າກໍຊິທຶບໆແດ່ຈັກໜ້ອຍພຸ້ນ. ສວນເຈົ້າບໍ່ນີ້ແມ່? ເຈົ້າປູກອີ່ຫຍັງແດ່? ວ່າໝາກແຕງ ແລ້ວກໍອີ່ຫຍັງອີກ? ໝາກພີກ. ເຈົ້າປູກເອງມື້ນີ້ບໍ່? ໝາກອັນນັ້ນ ມັນຕົ້ນມັນແກ້ວ. ເຈົ້າເຮັດເອງເຈົ້າມື້ນີ້ບໍ່? ໂອ້ ວ່າໄປກິນເອງ. ເຈົ້າເກັ່ງເນາະ. ຂ້ອຍເຂົ້າໄປເບິ່ງໄດ້ບໍ່? ອັນນັ້ນຫັ້ນ ບັກໂພດກໍງາມດີເນາະ, ມີໝາກແຕງກິ່ງນຳເດ້ນີ້. ຜັກແມງໄມ້ຫຼາຍເນາະ. ເຈົ້າບໍ່ໄດ້ໃສ່ປຸຍບໍ່? ປູກຕາມທຳມະຊາດເລີຍ. ໂອ້ ງາມອີ່ຫຼີ ຜັກ ບົ້ງຫຼາຍດີ ມີບົ້ງມາກໍມີ ມາຫຍັງ? ມັນແກ້ວ ມັນແກ້ວ. ອັນນີ້ໝາກອຶ ໝາກອັນນັ້ນ ໝາກອຶ ໝາກຫຍັງຊະ? ແຕງຂ່າ. ອັນນີ້ໝາກພີກ. ໂອ້ ມັນບໍ່ທັນໃຫຍ່ເນາະ. ອັນນີ້ບໍ່ແມ່ນຫຍ້າເດີທຸກຄົນ, ອັນນີ້ເປັນກອງໝາກພີກ. ອັນນີ້ມັນໃຫຍ່. ອັນນີ້ບໍ່ແມ່ນຫຍ້າເດີນີ້, ກອງໝາກພີກຄືກັນເດີນີ້. ກວ້າງເຕີບ ກວ້າງເຕີບຢູ່. ປີນີ້ກະກະວ່າບໍ່ຊົງຊິໄດ້ຊື້ເນາະ. ເຈົ້າວ່າຊິໄດ້ຊື້ກິນຢູ່ບໍ່ແມ່? ສະແດງວ່າຂ້ອຍບໍ່ໄດ້ເສຍເງິນຊື້ໃຫ້ກິນແລ້ວເດີເນາະ. ແດ່ ໝາກໂພດລາວງາມເດີ. ໂພດລາວກໍງາມຢູ່. ສວນແຈນາລາວເອງ. ສວນຄົວນ້ອຍລາວ. ອັນນີ້ໝາກແຕງລາວ, ໝາກແຕງຫຍັງນີ້? ແຕງຂ່າ. ໝາກແຕງຂ່າງບໍ່? ໂອ້ ມີໜໍ່ໄມ້ນຳ. ໃຜມາເອົາໜໍ່ໄມ້? ເຈົ້າ ໝາກຖົ່ວລະ ມັນບໍ່ທັນງາມ. ອັນນີ້ມັນຕົ້ນລາວ. ໝາກແຕງຂ່າງລາວ. ຂ້ອຍຄິດວ່າໝາກອຶເຈົ້າເດ້ນີ້.